ເຮືອນ ອັນເຮືອນຂອງບ່າວຕາເນາະ ໄຟໄໝ້ເຮືອນຂອງບ່າວຕາ ສົດໆຮ້ອນໆ ພີ່ນ້ອງເນາະ ຄືເຫັນນັ້ນແຫຼະ ບໍ່ຍັງເຫຼືອຫຍັງເລີຍທຸກຄົນ ຍັງເຫຼືອແຕ່ເຊື້ອຄາຄີງເນາະ ໃນຕອນທ່ຽງນະ ຂອງວັນທີ 16 ເນາະ ຕອນ 12 ໂມງເນາະ ຫາບ່າຍໂມງໜຶ່ງ ມັນໄໝ້ນະ ເຮືອນນີ້ກໍໂຍກກວ້າງຫຼາຍເຕີບແລ້ວພີ່ນ້ອງເອີຍເນາະ ກວ້າງຫຼາຍພໍສົມຄວນນະ ໄຟໄໝ້ເຮືອນບ່າວຕາເນາະ ໃນວັນທີ 16 ເດືອນ 9 ກັນຍາ ປີ 2025 ພີ່ນ້ອງ ຍັງເຫຼືອແຕ່ເຖົ້າຖ່ານເນາະ ແລ້ວກໍກົກເສົາເລັກໆນ້ອຍໆ ຄືເວົ້າແຫຼະພີ່ນ້ອງເອີຍ ວອນຜູ້ໃຈບຸນເນາະ ຜູ້ໃຫຍ່ໃຈບຸນເນາະ ຖ້າເຫັນຄລິບນີ້ ຖ້າຜູ້ເລີມີອີ່ຫຍັງເນາະ ບໍລິຈາກໄດ້ທັງຊ່ອງວິຖີຊີວິດຄົນໄທບ້ານເນາະ ຫຼືວ່າພູວົງບ່າວຜູ້ໄທ ທັງແຟນເພຈພູວົງບ່າວຜູ້ໄທເນາະ ຄືເຫັນວ່າແລ້ວ ສົດຮ້ອນໆເລີຍພີ່ນ້ອງເອີຍເນາະ ບໍ່ຍັງເຫຼືອຫຍັງເລີຍ. ກາບທັກທາຍສະບາຍດີ FC ພີ່ນ້ອງສູ່ຜູ້ທຸກຄົນນະ ດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາກໍຂ່າວຮ້ອນແດ່ໜຶ່ງເນາະ ມາເຫັນພີ່ນ້ອງປະສົບເຄາະຮ້າຍເນາະ ໄຟໄໝ້ບ້ານໄໝ້ເຮືອນທຸກຄົນ ທີ່ບ້ານດົງບັງເນາະ ເມືອງວິລະບູລີ ແຂວງສະຫວັນນະເຂດ ສົດໆຮ້ອນໆ ຕອນເຫັນເພິ່ນໄລຟ໌ສົດຄລິບຜູ້ໃດຜູ້ໜຶ່ງໃນເຟສບຸກເນາະ ປະມານ 3 ໂມງປາຍເນາະ 3 ໂມງພີ່ນ້ອງ ດຽວມາຕິດຕາມຊົມວ່າເປັນເຮືອນໃຜເນາະ ເຮືອນຫຼັງໃຫຍ່ຊ່ຳໃດນະ ກຳລັງຄວັນຊິງຢູ່ ຝົນຕົກໜ້ອຍໜຶ່ງນະ ພໍເຫັນເນາະ ພໍຝົນຮ່ຳໜ້ອຍໜຶ່ງ ບໍ່ເຫຼືອຫຍັງເລີຍທຸກຄົນ ໂອ້ ເດັກນ້ອຍເຂົາກຳລັງຫາຍຈັ່ງເນາະ ແຊວຢູ່ທຸກຄົນເດ້ ບໍ່ຮູ້ວ່າເປັນເຮືອນຜູ້ໃດເນາະ ຄືຊິບໍ່ເຫຼືອຫຍັງເລີຍທຸກຄົນເນາະ ແຕ່ມັນໄໝ້ຈັກໂມງນີ້ນະ ໄຟໄໝ້ນະ ບໍ່ ອັນນີ້ກໍໄປແລ້ວພຸ້ນນະ ຫວ່າງ 12 ໂມງນັ້ນແຫຼະ ປະມານ 2 ໂມງ 12 12 ໂມງ ຫາ 1 ໂມງ ໂອ້ 12 ໂມງ ອັນຝົນຮ່ຳນະ ຫາກເອີ້ນບັງເລີນນີ້ນະ ມັນໄໝ້ໝົດແລ້ວບໍ່? ມັນໄໝ້ໝົດແລ້ວ. ເລິກເນາະ ບໍ່ຍັງຫຍັງເລີຍ ເຮືອນບັກໃຫຍ່ໜຶ່ງ ເອົາຫຍັງບໍ່ໄດ້ເລີຍບໍ່? ເອົາມາແຕ່ໜ້າ ແບບໜ້າເລັກນ້ອຍ ໄດ້ແຕ່ລົດໄຖຄັນໜຶ່ງກັບລົດຈັກຄັນໜຶ່ງ ໄດ້ແຕ່ລົດໄຖຄັນໜຶ່ງກັບລົດຈັກຄັນໜຶ່ງ ເຮືອນຜູ້ໃດລະ? ຂໍອະນຸຍາດຖາມ ຢູ່ພຸ້ນບໍ່ ເຈົ້າຂອງລະບໍ່? ເອີ ແມ່ນລະ ເຈົ້າຂອງເຂົາຢູ່ພຸ້ນ. ດຽວໄປຕິດຕາມຊົມກັນເນາະພີ່ນ້ອງ ນີ້ກໍເປັນຂ່າວຮ້ອນໄດໜຶ່ງເນາະ ພີ່ນ້ອງຖືກເຄາະຮ້າຍ ສົບໄຟໄໝ້ນະທຸກຄົນເນາະ ຍັງເຫຼືອແຕ່ເສົາມັນເລັກໆນ້ອຍໆເນາະ ໂອ້ ຄືຊິລຸກແຮງຂະໜາດທຸກຄົນ ເຮືອນນີ້ບໍ່ໄດ້ນ້ອຍເດ້ທຸກຄົນເດ້ເນາະ. ເຂົາເລີຍວ່າ ເຜລີຟານບໍ່ ເຜລີຟານບໍ່ ເວົ້າ ເຮົາເຫັນຄວັນໄຟ ໂອ້ຍເນາະ ອັນດ່ວນຈະໄປ ອັນປະກາດນະ ປະກາດອັນເຮືອນ ເພື່ອເຂົາອັນມາຊ່ອຍຫຼານ ເອື້ອຍນ້ອງ ເອື້ອຍນ້ອງລູກຫຼານມາຊ່ອຍນະ ການ ໂອ້ໂຫ ພຸ້ນກະແຈເພິ່ນໄປຖືໄປ ຂ້ອຍວ່າຊິເລີດໂຕປະກາດນະ ຊິເລີດກະແຈໂຕຈະໄຂອັນຫ້ອງ ອັນປະກາດນະ ລົງມາ ລົງມາເອົານັ້ນ ຊອບໄຟອັນຍອບແລ້ວ. ມັນເວົ້າເຄາະຢູ່ໄປລົງໄຟ ເວົ້າເຄາະນີ້ນະ ກຳລັງແດດເດ້ເນາະ ແດດ ເຫັນຈະໄດ້ອັນຜູ້ຊາຍຢູ່ເຮືອນນັ້ນເນາະ ຈັ່ງທັນເອົາລົດອອກນີ້ເນາະ. ໂອ້ຍ ມັນວ່າຊອບເຄາະນີ້ລະ ລົມກ່ອນມັນເວົ້າ. ຢູ່ເຄີແລ້ວເນາະ ອໍ ເຮືອນນະ ຢູ່ເຮືອນນະ ຢູ່ພານັ້ນ ຢູ່ທັນເນາະ ຢູ່ທັນພານັ້ນນະ. ນະ ເຮືອນຫຼັງໂຕເຕີງ ເຮືອນຫຼັງນີ້ແຫຼະເຫັນນະ ເຫັນໄຟໄໝ້ນີ້ນະ. ເອີ ຢູ່ພະທາງນີ້ເນາະ. ກັບລູກປານນັ້ນ ມັນວ່າຕອນ 6 ໂມງມາເຫັນຄວັນຊິງໆ ລະຄືແບບບັກພາເຂົາຍັງ ລະເຂົາປະເຕັງດັງໄຟ ມັນເວົ້ານະ ເວົ້າ ລະຈັກຕໍ່ ຈັກຕໍ່ມາເທົ່ານະ ສີ່ປອງແລ້ວ ຈັກຕໍ່ອະ ລະກໍອອກຕາຕໍ່ ຫຼຽວຫວາກເບິ່ງ ມັນເວົ້າຫຼຽວຫວາກ ມີຈຸຈັກຕໍ່ໄດ້ສີ່ປອງ ກໍເປັນຊິງໆ ລະອັນຈັກນັ້ນເຊີ ທັນໄດ້ຢູ່ເນາະ ໄດ້ລະ ທັນເທາະນ້ຳ ມັນໄດ້ຄຶດວ່າໄຟໄໝ້ ເທາະບໍ່ໄດ້ ເທາະບໍ່ໄດ້ເນາະ ໄຟອັນນີ້ນະເນາະ. ຢ້ານຄຶດວ່າຄົນຢູ່ເຮືອນນັ້ນແຫຼະ ໃຜກໍບໍ່ໄດ້ໃສ່ໃຈ ຍັງຄົນດັງໄຟນັ້ນນະ ຄັນແມ່ນວ່າ ທັນບໍ່ໄດ້ກໍຄືວ່າອັນເຮົາທັນໄດ້ແນ່ ເພິ່ນ ທັນໄດ້ແນ່ນະ ໂອ້ ມັນກຸ້ມ ໝົດແລ້ວ ຄຸມເທົ່ານັ້ນ ເງິນຫຼັງນັ້ນແລ້ວກໍ ເງິນກີບ ໄດ້ເທົ່າເງິນກີບ 10 ກີບ ວ່າລູກໄດ້ ໂອ້ຍ ໄວກະແທ້ໃດ ໃນທໍ່ນ້ຳມັນຊື້ກະເຫີນ ກະບອກກະຜູ້ເປ້ນະກະ ລິງໂລລົງກະເຫີນ ກະບອກມັນ ຜູ້ເປ້ນະ ຊັກໄປເຮັດ ລົງກະເຫີນ ລົງກະເຫີນເລີຍເດ້. ລາວເປັນຫຍັງນະ? ອ້າວ ຈັກຕັນຍາ ຕັດຫາດເລີຍ ນັ້ນໃດ ນະ ສາມນີ້ໝົດເລີຍ ໂອ້ຍເນາະ ຫາດເອົາມາເລີຍນະ ອັນວ່າຊິຂໍອະນຸຍາດ ໃບພັດມັນຕີໄມ່ໃຊ່ບໍ່? ໄປ ມັນຫາດ ມັນຫາດເລີຍ ໃບພັດນະ ໃບພັດຫາດ ເອົາໜ້າຂຶ້ນ ເອົາຫຼັງຂຶ້ນ ເອົາຫຼັງນີ້ນະ ຟາງຕາຍລົງກະເຫີນ ມັນເລີກຟາງລົງກະພໍພູດ ມັນໄດ້ຕາລາງພົມນີ້ ໃຫ້ໄດ້ ໂອ້ຍ ເພິ່ນບຸນລະບໍ່ ຍັງໄດ້ກົກໄມ້ໂຕນີ້ບັງເຮືອ ຢ້ານເຫີນນະ ມັນໄດ້ກົກໄມ້ນີ້ບັງ ມາແລະເຄາະໃຜເຄາະມັນ ຄືວ່າ ເຄາະໃຜເຄາະມັນ ຂະໜາດເຮືອນຫຼັງນີ້ບໍ່ເປັນອັນນີ້ ນັ້ນເດ້ນະ ສາຍໄຟກະຫັດເພິ່ນຫັດມັນ ເຂົາຕັດ ເຂົາຕັດບໍ່? ເຂົາຕັດ ແຕ່ພຸ້ນກະທຸບໝົດເລີຍ ໄມ່ໄດ້ໄຟເລີຍ ຕັດໝົດເລີຍ ຕໍ່ມາແຕ່ເຮືອນຕົວບໍ່ໄຟນີ້ ຕໍ່ ຕໍ່ບ້ານເຂົາ ເພິ່ນເຄາະໄປເລີຍ ຕໍ່ກໍຕໍ່ເຮືອນນ້ອຍພຸ້ນ ຕໍ່ເຮືອນນ້ອຍ ໃຊ້ໄຟນຳດຽວ ສອງໄຟລູກ ສອງແມ່ລູກ ລູກສາວ ລູກສາວນະໃຊ້ໄຟນຳລູກ ເຂົາເພິ່ນຍັງບໍ່ໄດ້ກົງເຕີເດ້ ຕໍ່ມາແຕ່ເຮືອນລູກ ເຖົ້າແລ້ວລະ ມີແຕ່ໄດ້ພຸ້ນ ເງິນໄດ້ຄຳກໍເວົ້າເຮົາເພາະນີ້ ເຂົາເປັນຜູ້ເຖົ້າໄດ້ເພິ່ນເທົ່າໄຕ ມື້ນະເດົາອັນ ນັ້ນຫັ້ນແຕ່ຊື້ ໄປປະຈັນກິນເຂົ້າຫັ້ນແຫຼະ ມາໂຄ້ງມາເຕັມໝົດແລ້ວ ແຕ່ຂີ້ດິນຕຳ ເຂົາດິນໄວ້ ເນາະ ວ່າໂຄ້ງວ່າເຄີງວ່າເຫີນແມ່ກະດຳມັນກໍຫົດ ນີ້ແຫຼະ ສິ່ງທີ່ບໍ່ເຄີຍເຫັນກໍໄດ້ເຫັນພີ່ນ້ອງ ສິ່ງທີ່ບໍ່ເຄີຍພໍ້ກໍໄດ້ປະສົບພົບພໍ້ເນາະ ຖືວ່າມູນຄ່າເສຍຫາຍນີ້ ຈະວ່າເຖິງຫຼັກແສນພີ່ນ້ອງເນາະ ວ່າເຖິງຫຼັກລ້ານ ຫຼາຍໆລ້ານເນາະ ໃຄແຕ່ເຈົ້າຂອງເຮືອນບໍ່ຢູ່ເຮືອນມື້ນີ້ເນາະ ເຮັດໃຫ້ເຂົາເຈົ້າບໍ່ໄດ້ຢູ່ເຮືອນເນາະ ໄປນາ ຄັນບໍ່ຊັ້ນ ໂອ້ຍ ເສຍດາຍເຄື່ອງນີ້ ຍັນບໍ່ລົງມາແຕ່ເຮືອນພຸ້ນແຫຼະພີ່ນ້ອງເອີຍເນາະ ພີ່ນ້ອງກໍມາເກັບເສດປະຫຼັກຫັກພັງເນາະ ເຫຼັກອີ່ຫຍັງຕ່າງໆນະ ບັກເສື້ອຜ້ານີ້ ບັກເຕັມໂພນນີ້ ຕະຕູນີ້ ໂອ້ຍ ໃຜຊິນັ້ນເນາະ ໃຜຊິໄດ້ເຮັດຫຍັງກັບມັນ ຕີລະເຄື່ອງເຮືອນເຄື່ອງຊານໄປຄືກັນແຫຼະ ມາແລ້ວເວົ້າຜູ້ເຖົ້າ ຊະນະ ເຫຼືອເທົ່ານັ້ນ ທີ່ເຂົ້າສານ ຍັງໄດ້ເທົ່ານັ້ນ ຊະນະອັນນັ້ນລະ ຊະນະ ໂອ້ ຊະນະ ຊະນະຍັງແຕ່ເທົ່ານັ້ນ ເຫຼືອເທົ່ານັ້ນ ຊະນະ ເຊນອນທຸກຄົນເນາະ ຍັງເຫຼືອໜ້ອຍໜຶ່ງ ໄໝ້ໝົດແຫຼະ ມັນແໜ້ນຊື່ໆນະ ເຫຼືອແຕ່ຊິ້ນສ່ວນ ຊາກປະຫຼັກຫັກພັງຕ່າງໆເນາະ ເຫັນແລ້ວພີ່ນ້ອງເອີຍ ໄໝ້ຄັກໄໝ້ແນ່ພີ່ນ້ອງ ຄືວ່າແຫຼະເນາະ ໄຟໄໝ້ເຮືອນບໍ່ເຫຼືອຫຍັງເລີຍ ພີ່ນ້ອງ ຍັງເຫຼືອແຕ່ເສື້ອຄາຄີງວ່າຊັ້ນ ພີ່ນ້ອງເວົ້າວ່າໃດເນາະ ເຮືອນນີ້ກໍຫຼັງໃຫຍ່ສົມຄວນ ຄົນ ສົດໆຮ້ອນໆຂອງວັນທີ 16 ເນາະ ເດືອນ 9 ກັນຍາ ປີ 2025 ພີ່ນ້ອງ ມັນໄໝ້ພໍດີຕອນ 12 ໂມງຊັ້ນເນາະ ເຫັນວ່າເນາະ ດຽວໄປຕິດຕາມຮັບຊົມນຳກັນ ຍັງເຫຼືອແຕ່ລົດໄຖຄັນໜຶ່ງທຸກຄົນ ລົດໄຖຄັນໜຶ່ງກັບລົດຈັກ ລົດມໍເຕີໄຊໜຶ່ງຄັນເນາະ ໂອ້ຍ ພີ່ນ້ອງ ບໍ່ເຫຼືອຫຍັງເລີຍເນາະ ເຫຼືອເທົ່ານີ້ພີ່ນ້ອງ ຖືກໄໝ້ຄັກໄໝ້ແນ່ ໄໝ້ແທ້ໄໝ້ວ່າພີ່ນ້ອງ ເນາະ ສົດໆຮ້ອນໆເລີຍພີ່ນ້ອງເອີຍ ເນາະ ບໍ່ຍັງເຫຼືອຫຍັງເລີຍ ໂອ້ຍ ພີ່ນ້ອງ ມັນໄໝ້ໝົດເນາະ. ສະບາຍດີ ສະບາຍດີ ປ້າ ເທື່ອໄຟໄໝ້ບ້ານເນາະ ສົດຮ້ອນໆເລີຍ ໄໝ້ເຮືອນຜູ້ເລີຜູ້ນັ້ນບໍ່ ຜູ້ໄຫ້ນະ ໄມ່ໄດ້ເພີລູກເອີຍ ໝອນໜ້ອຍໜຶ່ງກໍໄມ່ໄດ້ ໄມ່ທັນເອົາເລີຍ ທັນໄດ້ແຕ່ລົດໄຖກັບລົດຈັກ ບໍ່ມີໃຜຢູ່ເຮືອນບໍ່ຊະ ບໍ່ມີໃຜຢູ່ເຮືອນເລີຍ ມັນເກີດອັກຄີໄພໄໝ້ເອງເລີຍເນາະ ແມ່ນ ມີໃຜຢູ່ເລີຍເຮືອນ ມັນເກີດເອງໂລດ ຄືເຫັນນະ ພີ່ນ້ອງຕ້ອງການຄວາມຊ່ວຍເຫຼືອດ່ວນເນາະ ຄືເຫັນນະ ມັນປະສົບໄພໄໝ້ ຜູ້ເລີກອະ ບໍ່ຢາກພົບຢາກພໍ້ ບໍ່ຢາກເຫັນເນາະ ເຮືອນຫຼັງບັກໃຫຍ່ ບໍ່ຍັງເຫຼືອຫຍັງເລີຍ ຍັງເຫຼືອແຕ່ເສື້ອຄາຄີງບໍ່ ຍັງເຫຼືອແຕ່ເສື້ອຄາຄີງ ໄມ່ທັນເອົາ ໄຄແຕ່ເຮືອນມັນຫ່າງເນາະ. ເອີ ເຮືອນຫ່າງ ນະພີ່ນ້ອງ ເສົາມັນກໍບໍ່ເປັນເຮັດຫຍັງເລີຍເນາະ. ໂອ້ ເຮືອນຫຼັງບັກໃຫຍ່ ເຮືອນໄມ້ບໍ່ເຮືອນນະ? ເຮືອນໄມ້ ເຮືອນໄມ້ລະໝູ່ເບິ່ງໝູ່ 7 ຄູນ 8 ເຮືອນໃຫຍ່ ເຮືອນນ້ອຍ 6 ຄູນ 7 ເຮືອນໂຄ 4 ຄູນ 3 ບໍ່ 3 ຄູນ 4 ແນວນີ້ນະເນາະ. ໃນເລີກກໍຂໍສະແດງຄວາມເສຍໃຈນັ້ນແຫຼະ ເຮັດໃນເລີກນີ້ກໍເນາະ ມາເຫັນໄຟໄໝ້ແລ້ວເອົາຫຍັງກໍບໍ່ທັນເນາະ. ເອີ ໄມ່ທັນ ໄມ່ທັນ ພີ່ນ້ອງ ເອີ ບໍ່ມີຜູ້ຢູ່ເຮືອນຊ້ຳເນາະ. ໄມ່ໄດ້ເຮືອນນະ ກະເຖົ້າ ໂອ້ ຢູ່ສອງເຖົ້ານີ້ ກະເຖົ້າ ແຕ່ຜູ້ເຖົ້າທັງໝົດ ລະຍັງກໍໄກ່ຂະມັງຢູ່ ຂະມັງເຖົ້າກະ ຂະມັງຜູ້ເຖົ້າແຫຼະ ລົງເຮືອນກໍຈັກທັນຈັກມີ ອັນນີ້ຈະປັບເອົາມາໃຫ້ມື້ໜ້າ. ເຂົາຢູ່ ເຂົານັ້ນ ເຂົາ ຈະລົງເພິ່ນຈະແກ່ເອົາ ເຂົາ ມັນໄປກະລະນີ້ ຕັດບຸນໜຶ່ງໄດ້ ດຽວໄຟໄໝ້ນ້ຳມັນ ໄຟເທົ່າໃດ ມັນໄໝ້ຫັ້ນໃດ. ເອີ ໂຍມ ມັນໄໝ້ເນາະ. ເອີ ໄໝ້ ມັນບໍ່ ມັນພັດແດດອີ່ຫຼີມື້ນີ້ ແດດ ແດດມື້ນີ້ນະ. ຖ້າຢູ່ຮູ້ເອົາກັບ ທ່ານຍາດແຕ່ລົດໄຖ ອັນຢູ່ຫ້ອງນີ້ ລົດໄຖກັບລົດຈັກອະ ຄັນໄປຢູ່ຫ້ອງໄມ້ທາງໂຄກນີ້ ເອົາໄມ່ໄດ້ເລີຍ ລົດໄຖກັບລົດຈັກອະ. ມັນໄໝ້ທາງເຮືອນຄົວໄປເລີຍບໍ່? ເອີ ໄໝ້ເຮືອນຄົວພີ້ກ່ອນ. ເອົາ ມັນຢູ່ຫ້ອງນີ້ລະ ມັນ ຢູ່ຫ້ອງນັ້ນແຫຼະ ມີແມ່ນເດີທາງ ເອີ ຊົນນີ້ແຫຼະ ຊົນນີ້ ຖ້າວ່າເພິ່ນ ຊົນເຮືອນເຊັກນະ ໄໝ້ໂດຍບໍ່ຊາບສາເຫດເລີຍເນາະ. ຈົນໝົດເລີຍ ໄຟມາເລີຍ ໄຟວ່າ ສົດໆ ຮ້ອນໆ ເລີຍເນາະ ຂອງວັນທີ 16 ພີ່ນ້ອງເອີຍ. ເອີ ວັນທີ 16 ເດືອນ 9 ກັນຍາເນາະ ປີ 2025 ເນາະ 12 ໂມງບໍ່ ຕອນທ່ຽງເລີຍ ຕອນຮ້ອນໆ ເລີຍເນາະ. ການຮ້ອນແຮງ ກຳລັງຮ້ອນແຮງນັ້ນແຫຼະ ໄຟໄໝ້ນະ. ເອີ ນີ້ເຮົາກໍເຫັນຈັກຜູ້ເລີນ ເຂົາຖ່າຍວິດີໂອລົງທາງເຟສບຸກ ເຂົາແລ່ນລົດກາຍຊີ້ນະ. ຢູ່ບ້ານດົງບັງ ເມືອງລະບູລີ ເຂົາເຫັນແຊວເດ້ ກໍເລີຍແລ່ນມາ ທາງເນາະ ພວກກໍເຫັນລະມາທາງ. ໂອ້ຍ ພີ່ນ້ອງເອີຍເນາະ ຜູ້ເລີກກໍບໍ່ຈັກພົບຈັກພໍເນາະ. ຂະມັງແຫຼະ ມາເຫັນອັນນີ້ເນາະ. ເອີ ກາຍວ່າຂະມັງ ແມ່ໄມ່ເຄີຍເຫັນຈັກເທື່ອ ແມ່ກໍຈົນເຖົ້າກໍບໍ່ເຫັນຈັກເທື່ອ ບໍ່ເຫັນມື້ນີ້. ອັນນີ້ຫູໂໜກເດ້ ແມ່ຫູໂໜກເດ້. ຍັງສອງເຖົ້າສາມເຖົ້າຜູ້ນີ້ແລ້ວ ລູກກັບລູກຊາຍ ຊາຍກໍອ້ອມອຸດົມ. ໂອ້ ໃຜຈະໄດ້ຢູ່ເນາະ ຍາມວຽກຍາມງານເດ້. ເອີ ພໍໄດ້ຢູ່. ໂອ້ຍເນາະ ມາສົ່ງເຊີກໍບໍ່ມີແລ້ວເດ້ນີ້ ລູກຊາຍກັບແມ່ກະນຸ່ງຊົງຫາດເສື້ອຫາດ ໄປມື້ໄຮ່ມື້ນາ ເຄື່ອງໄມ້ເສື້ອປ້າຢູ່ເຮືອນເດ້ເນາະ. ໃຜຊິໄດ້ເອົາໄປເນາະ. ເວົ້າ ເອີ ໄປລົດໄປອຸດົມ ຍັງເຫຼືອແຕ່ເຊີຄາຄີງທຸກຄົນເລີຍເນາະ. ພີ່ນ້ອງເວົ້າກໍໄດ້ ເອົາໄມ່ທັນເລີຍ ໝໍໜຶ່ງກໍບໍ່ໄດ້ ຜ້າຜືນໜຶ່ງກໍບໍ່ໄດ້ເລີຍ. ໝໍດແລ້ວລູກຫຼານ ແລ້ວຫຼານນີ້ນະ. ໂອ້ຍ ໝໍດອັນນີ້ ເອົາໝໍດນີ້ແທ້. ໂອ້ຍ ມອດບໍ່ທັນດອກ ໄຟລຸກກວ່ານີ້ເຮັດຫຍັງບໍ່ໄດ້ເລີຍ ຄືເວົ້າເລີຍ. ສັດກະກາກໂລດ ໄຟ ຄວາມມັນແຮງ ຄວາມມັນອັນນັ້ນ ໄດ້ຖອດນ້ຳມັນໃສ່ກາງເຮືອນນີ້. ໄດ້ແຕ່ແລ່ນມາກໍໄດ້ແຕ່ເບິ່ງແຫຼະເນາະ ເຮັດຫຍັງບໍ່ໄດ້. ໄດ້ແຕ່ເບິ່ງແຫຼະ ເຮົາພໍກໍມີໄດ້ອີກ ມັນຮ້ອນເດ້. ໂອ້ຍ ໂພຊັດຊະລານຢູ່. ບໍ່ ມື້ນີ້ກໍຮ້ອນອີ່ຫຼີຫຼໍນະ ຮ້ອນແຮງອີ່ຫຼີ. ອາຍໄດ້ລົງ ໄຟໄໝ້ອັນ ເອົາມີໄດ້ ເຮງກໍອາຍສຸດໆ. ມັນແຮງແຮງ ກຳລັງແຮງ 1 ໂມງ 12 ໂມງມາຫາ 1 ໂມງ ຊົ່ວໂມງດຽວເທົ່ານັ້ນເນາະ ໝົດເລີຍ ໄໝ້ນະ ເຮືອນຫຼັງບັກໃຫຍ່. ບຸດໜຶ່ງ ບໍ່ໄດ້ເຫິງໄດ້ບຸດໜຶ່ງ ຫັ້ນກະໝົດບ້ານ ມາກໍສີດນ້ຳ ເຈົ້າພໍ່ພໍ່ມັນຫັ້ນກະ ບໍ່ຄ່ອຍບໍ່ໄດ້ໜາບ ແລ້ວມັນໄຟທັງເງິນທັງເງິນນີ້. ເອີ ບໍ່ລອຍໂທຈະຜູ້ໃດຜູ້ໃດວ່າແລ້ວ ໄຟໄໝ້ເຮືອນບໍ່ຕາມເນາະ. ເຂົາເຮືອນນັ້ນ ຂ້ອຍເບິ່ງຊິ ໂອ້ ຄວັນໄຟຈົນດຳມາຈັກຢູ່ເວົ້າພຸ້ນເນາະ ຄືຄວັນນ້ຳມັນ ເຂົາເວົ້າ ຄວັນນ້ຳມັນລະ ອັນຝານັ້ນລະ ຝາໄມ້ຢາງ ໄມ້ຢາງແນ່ເນາະ. ແຫ້ງ ມັນລຸກວຶ່ນໆເລີຍ. ມາແລ້ວໄໝ້ແຮງ ໄໝ້ເຮືອນບໍ່ຍັງຫຍັງເລີຍ. ນີ້ປານວ່າບໍ່ໄດ້ເຫັນ ສີດນີ້ກໍບໍ່ໄດ້ ແລ້ວຈາກມາຫູຄົນໃດທັງ ທັງນີ້ເອົາພວກມີທັນເລີຍ ບໍ່ໄດ້ເຫັນແຕ່ເຮືອນຫຼັງນີ້ ແລ້ວກໍມັນແບບໄຟລຸກມາໂລດ ເອົາຫຍັງທັນເນາະ. ເຄື່ອງເພິ່ນຢູ່ຫ້ອງບໍ່ເດ້ ຢູ່ໂພນແດ່ ຢູ່ຫ້ອງແດ່ເຄື່ອງອະ. ແບບບ້ານແຕ່ເຮົາປີກ່ອນກໍເອົາຫຍັງບໍ່ໄດ້ເລີຍເດ້. ເອີ ອັນນັ້ນແຕ່ລະຢູ່ໃນເຮືອນກໍຍັງເອົາຫຍັງບໍ່ໄດ້. ແນ່ ອັນນີ້ດຽວແລ້ວຄົນໜີມາແລ້ວ ຜູ້ເຈົ້າຂອງຫັ້ນນະ. ໂອ້ຍ ຄັນເຈົ້າຂອງຍັງຂະມັງຜູ້ເຖົ້າ ມັນ ຂະມັງຜູ້ເຖົ້າຢູ່ ຄັນເຈົ້າຂອງຍັງກໍລາວບຶນໆເດົາໆເດ້ ລົງແລ້ວມັນບໍ່ທັນມື້ນີ້ເນາະ ມັນໄວ. ຄັນແມ່ນນອນກະກຳລັງນອນເຢັນ. ແມ່ນແຫຼະ ຄືຊ່ວງພັກຜ່ອນນະ. ຈັກຄົນໃນຄອບຄົວລາວນີ້ນະ? ສາມຄົນ. ສາມຄົນເນາະ. ສາມພໍ່ລູກ. ສາມພໍ່ລູກ. ໂອ້ຍເນາະ ຍັງເຫຼືອແຕ່ເຊື້ອຄາຄີງ ພີ່ນ້ອງເອີຍ ຊົງເຊື້ອຄາຄີງເນາະ ຖ້າດູຕົນ ທຸກປະສົບໄພ ໄຟໄໝ້ບ້ານ ໄຟໄໝ້ເຮືອນເນາະ ເອົາຍັງບໍ່ທັນເລີຍ. ເຂົາພັດພໍ່ແມ່ ພໍ່ກໍບໍ່ໄດ້ທຸກຄົນ ແລ້ວຄຳເຄື່ອງຢູ່ໃນເຮືອນນີ້ວ່າ ພັດເອົາເພື່ອໄປ ເອົາເທີເຄື່ອງນຸ່ງອັນ ໄປມື້ໄຮ່ມື້ນານັ້ນແຫຼະ. ເອົາວ່າຊິນເຂົາກໍໂຄເຢັນລົງ ໄດ້ກັບເຄື່ອງກະເປົາເດ້. ມາເຮືອນຜູ້ຫຼານ ຜູ້ຫຼານເຮືອນ ຜູ້ນີ້ເຮືອນກໍແມ່ນຸ່ງກັບຜູ້ເຖົ້າເນາະ ເວົ້າ ຜູ້ເຖົ້າ ທີ່ໄວ້ແລ້ວ ໃຜຊິນັ້ນເນາະ ໃຜຊິຄິດວ່າມັນຊິເປັນອັນນີ້ ບໍ່ຄິດ ບໍ່ຄິດບໍ່ຝັນນັ້ນແຫຼະວ່າ. ຢຽບລົງກໍຍັງໜ້າກະເປົາອີກ ຄົງກະເປົາ ມີນຸ່ງ ໄວ້ນີ້ແລ້ວ ໄວ້ນີ້ແລ້ວ. ພີ່ນ້ອງກໍໄດ້ແຕ່ມາເຮີກຳລັງເຈີເນາະ ເຮັດແນວເລີ ໃຜຊິເຈີມັນເປັນ. ລູກສາວຮຸກມາຮຸກມາແລ້ວເຮີແມ່ນະ ອັນເລີນະເວົ້າ. ຍັງບໍ່ນຸ່ງເຊີເພິ່ນນີ້ ມອງ ຮະ ກິນມະພ້າວອັນນີ້ ມະພ້າວໄຟໄໝ້ ເອົາມາແລ້ວມອງເລີຍ. ຜູ້ເລີກໍມຽງ ຄົນລັກຍັງວ່າຍັງເຫຼືອແນວນີ້ເນາະ. ຄົນລັກເຂົາຍັງຈົ່ງ ໄມ້ກະດາມເຂົາບໍ່ລັກໄດ໋ ໄມ້ກະດາມໄດ໋ ໄມ້ກະດາມຊອຍເຂົາ. ອັນນີ້ບໍ່ໄດ້ຈົ່ງຫຍັງເລີຍ ບໍ່ມີຫຍັງເລີຍ. ນີ້ ມວຍເຂົ້າກໍບໍ່ຍັງ ມວຍເຂົ້າຜູ້ເລີກໍບໍ່ຍັງເລີຍ ລັກໝົດເລີຍ. ໂອ້ຍເນາະ. ແຕ່ເກົ່າເຫັນບ້ານ ເຫັນ ເຫັນໃນໂທລະສັບເນາະ ບ້ານເນາະ ບ້ານນັ້ນບ້ານນີ້ ວ່າຮອດບ້ານເຈົ້າ ຕະຫຼອດ ໄຟໄໝ້ອະ. ບໍ່ ປີນີ້ຈັກເປັນຫຍັງເດ້ ໄຟໄໝ້ຕະຫຼອດເລີຍ. ສ່ວນຫຼາຍມັນຊິເກີດໄຟ. ບາງເທື່ອກໍອາດຈະເປັນໄຟຟ້າລັດວົງຈອນ. ແມ່ນລະ ເປັນ ໄປໄດ້. ບາງເທື່ອກໍເປັນນຳໄຟແບບເຮົາມອດບໍ່ຄັກ ແລ້ວມັນກັບຄືນມາ. ແມ່ນລະ ມີສາເຫດໝົດທຸກມື້ນີ້. ບາງເທື່ອກໍກັບໄຟມັນຮ້ອນແຕກ ກໍເກີດໄຟຄືກັນ. ອັນນີ້ຖືວ່າມັນເຈົ້າຊັກໂຄມໄວ້ ມັນແຕກໄດ້. ຢ້ານແມ່ນ. ຢ້ານແມ່ນ ອັນມັນຊັກໂຄມໄວ້ ຊັກໂຄມໄວ້ແຫຼະ. ບາງເທື່ອເຮົາເສບແລ້ວມັນບໍ່ຈະແໜ້ນປານໃດນະ. ມັນແບບເຖິງໄດ້ມີແດ່ເນາະ. ໂອ້ຍ ເຂົາສະເອົາໄປຊ່າງເດັກນ້ອຍນະ ເຂົາບໍ່ຢ້ານບໍ່ແຫຼະນະ ຕອນນັ້ນເພິ່ນຢຽບໄຟນະ. ຢ່າແມ່ ຢ່າແມ່ ເພີນັ້ນນະ ໃສ່ຂ້າມສະເອົາກໍໄດ້ ຢ່າແມ່. ມື້ຈັ່ງຫາເຫຼັກຫາຫຍັງກະ ໄຟມອດກ່ອນນະ. ຢ້ານເດ້ຫຼານ. ຢຽບເຫຼັກອັນຕະລາຍ. ໂອ້ ເຜັດໆ ຄືເຜັດໆ ໄຟໄໝ້ນີ້ນະ. ມາ ມັນວ່າເຄື່ອງເຂົາອອກເຮືອນແດ່ບໍ່. ເຮືອນ ອັນເຮືອນຂອງບ່າວຕາເນາະ ໄຟໄໝ້ເຮືອນຂອງບ່າວຕາ ສົດໆຮ້ອນໆ ພີ່ນ້ອງເນາະ ຄືເຫັນນັ້ນແຫຼະ ບໍ່ຍັງເຫຼືອຫຍັງເລີຍທຸກຄົນ ຍັງເຫຼືອແຕ່ເຊື້ອຄາຄີງເນາະ. ໃນຕອນທ່ຽງນະ ຂອງວັນທີ 16 ເນາະ ວັນທີ 16 ພີ່ນ້ອງ ຕອນ 12 ໂມງເນາະ ຫາບ່າຍໂມງໜຶ່ງ ມັນໄໝ້ນະ. ເຮືອນນີ້ກໍໂຍກກວ້າງຫຼາຍເຕີບແລ້ວພີ່ນ້ອງເອີຍເນາະ ກວ້າງຫຼາຍພໍສົມຄວນນະ ໄຟໄໝ້ເຮືອນບ່າວຕາເນາະ ໃນວັນທີ 16 ເນາະ ເດືອນ 9 ກັນຍາ ປີ 2025 ພີ່ນ້ອງ ຍັງເຫຼືອແຕ່ເຖົ້າຖ່ານເນາະ ແລ້ວກໍກົກເສົາເລັກໆນ້ອຍໆ ຄືເວົ້າແຫຼະພີ່ນ້ອງເອີຍ ວອນຜູ້ໃຈບຸນເນາະ ຜູ້ໃຫຍ່ໃຈບຸນເນາະ ຖ້າເຫັນຄລິບນີ້ ຖ້າຜູ້ເລີມີອີ່ຫຍັງເນາະ ບໍລິຈາກໄດ້ທັງຊ່ອງວິຖີຊີວິດຄົນໄທບ້ານເນາະ ຫຼືວ່າຜູ້ວົງບ່າວຜູ້ໄທ ທັງແຟນເພຈຜູ້ວົງບ່າວຜູ້ໄທເນາະ ຄືເຫັນນະພີ່ນ້ອງເອີຍ ບໍ່ເຫຼືອຫຍັງເລີຍເນາະ. ໄດ້ແຕ່ເຊື້ອຄາຄີງນະ ເພາະວ່າຊ່ວງນັ້ນ ມື້ນີ້ບັງເອີນຄອບຄົວຂອງບ່າວຕານີ້ເນາະ ລາວກໍໄປນານະພີ່ນ້ອງ ມາເຫັນເນາະ ໄປນາເອົາຫຍັງກໍບໍ່ທັນເລີຍພີ່ນ້ອງ. ພີ່ນ້ອງໃກ້ໆນີ້ທີ່ເຫັນນີ້ ໄດ້ແຕ່ລົດໄຖເນາະ ຍູ້ລົດໄຖອອກກັບລົດຈັກເທົ່ານັ້ນ ຫາມລົດຈັກອອກກໍຫັນບໍ່ໄດ້ຫຍັງເລີຍທຸກຄົນເດີ. ບໍ່ຫຍັງເຫຼືອ ພໍດີເລີຍເນາະ ໄໝ້ມູນໝົດທຸກຄົນເນາະ. ມາເຫັນແລ້ວກໍພໍນ້ຳຕາຊິຊຶມເບົາພີ່ນ້ອງ ໃຜກໍບໍ່ໄດ້ຢາກໃຫ້ມັນເກີດເນາະ. ຂ່າວສົດໆຮ້ອນໆເນາະ ມາເຫັນຕົວຈິງ ຫາກກໍເຫັນກັບຕາມື້ນີ້ແຫຼະພີ່ນ້ອງເນາະ. ແຕ່ວ່າອີ່ຕົນຢູ່ ໜ້າສົງສານເຈົ້າຄອບຄົວເພິ່ນ ທີ່ໄດ້ປະສົບພົບພໍ້ເຄາະຮ້າຍແບບນີ້ເນາະ. ກໍບໍ່ຮູ້ວ່າເກີດດ້ວຍສາເຫດໃດນະ ທີ່ໄຟໄໝ້ເນາະ ໃນເວລາ 12 ໂມງ ປະມານ 12 ໂມງຫາບ່າຍໂມງ ອງວັນທີ 16 ເນາະ ເດືອນ 9 ກັນຍາ ປີ 2025 ນີ້ທຸກຄົນເນາະ. ໂອ້ຍ ພີ່ນ້ອງເອີຍ ໝຸ່ນໝົດເນາະ ບໍ່ເຫຼືອຫຍັງເລີຍທຸກຄົນເດີ. ສັງກະສີນີ້ກໍຈົນໃຊ້ງານບໍ່ໄດ້ເລີຍເນາະ ບາງອັນກໍໄໝ້ໝົດຄັກເລີຍ ສັງກະສີນະ ໝຸ່ນໝົດເລີຍທຸກຄົນນະ ບໍ່ເຫຼືອຫຍັງເລີຍ. ໝໍ້ແຫະແຕກກະໂປະເນາະ ບູມດຽວ ເອົາເຄເອົາທັນອັນນີ້ພີ່ນ້ອງເອີຍ ໃຊ້ໄດ້ໝົດເລີຍນີ້ເນາະ ບໍ່ໄດ້ຫຍັງເລີຍເນາະ. ກົກເສົາ ກົກເສົາກໍໄໝ້ໝົດທຸກຄົນເອີຍ ເຮັດຫຍັງບໍ່ໄດ້ ໃຊ້ງານຫຍັງບໍ່ໄດ້ເລີຍນະເນາະ. ເຮືອນນີ້ຫຼັງບັກໃຫຍ່ທຸກຄົນເອີຍ ເຖິງເວົ້າແຫຼະ ຖ້າໄຟໄໝ້ເນາະ ເອົາຫຍັງບໍ່ໄດ້ສັກຢ່າງເລີຍທຸກຄົນ. ຖ້າຄົນລັກຫັ້ນລັກນີ້ຍັງວ່າມີແນວຫຼົງແນວເຫຼືອເນາະ ອັນນີ້ຍັງເຫຼືອແຕ່ເສື້ອຄາຄີງນະ ບໍ່ຍັງເຫຼືອຫຍັງພໍດີເລີຍເນາະ. ພີ່ນ້ອງເອີຍ ເຮືອນກໍເປັນເຮືອນເກົ່າແກ່ແດ່ ກໍບໍ່ແມ່ນເນາະ ມີແຕ່ເຮືອນໄມ້ທັງໝົດ ເຮືອນໄມ້ທຸກຄົນ ເສົາປະຫຼັກຫັກພັງເນາະ. ໂອ້ ມຸງດ້ວຍກະເບື້ອງນີ້ທຸກຄົນນີ້ ຊິ້ນສ່ວນນີ້ເນາະ ເປັນກະເບື້ອງນີ້. ມາເຫັນກໍບໍ່ຢາກເວົ້າຫຼາຍນະ ຄອບຄົວເພິ່ນກໍໄຫ້ຢູ່ນະ ພີ່ນ້ອງເອີຍເນາະ. ຕາຍຕົນສົງສານ ຄືເວົ້າແຫຼະ ໃຜກໍບໍ່ຢາກໃຫ້ພົບໃຫ້ພໍ້ເນາະ. ຈັກຊິຊ່ອຍເຫຼືອແນວໃດ ອັນນີ້ກໍມາເຫັນແລ້ວກໍພໍນ້ຳຕາຄໍພຸ້ນແຫຼະພີ່ນ້ອງ ເຮືອນຫຼັງບັກໃຫຍ່ ກັບມາແຕ່ນາ ເພາະວ່າໄຟໄໝ້ເນາະ. ເຈົ້າຂອງກໍບໍ່ໄດ້ຢູ່ເຮືອນ ເຈົ້າຂອງເຮືອນນີ້ນະ ເຈົ້າຂອງເຮືອນ ເຈົ້າຂອງເຮືອນບ່າວຕາເນາະ ໃຄແຕ່ແມ່ເຖົ້າລາວບໍ່ຢູ່ທຸກ ເຈັບຄໍຢູ່ເດ້ ຝົນມັນຕົກອັນວ່າງອັນ ມັນໄໝ້ຢານີ້ ມັນໝົດແລ້ວ ໂອ້ຍເນາະ ມັນຍອບແລ້ວ ເຮັດຫຍັງບໍ່ໄດ້ເນາະ ມັນຍອບແລ້ວ ໂອ້ ມາແລ້ວກະ ບໍ່ມີເຮົາບ່ອນຢູ່ບ່ອນນອນບາດນີ້ ເຂົາເຮັດເພິ່ນມັນເວົ້າ ໄປນຳພໍ່ເຮັດເພິ່ນ ເອົານະ ຕົວເບິ່ງອະ ໂງກເລີຍ ໄຫ້ແລ້ວເນາະ ເຖົ້າແລ້ວ. ຢ່າຕຸຍນະ ເມມດ່າຕະຫຼອດ ເຮັດອັນນັ້ນນະ ຊົບຊະນີ້ນະ ຊົບແລ້ວເຂົາເວົ້າແມ່ນລະ ຊະນະຊົບ ພີ່ນ້ອງກໍໄດ້ແຕ່ມາໃຫ້ກຳລັງໃຈທຸກຄົນເດີ ມັກຫຼວງມັກຫຼາຍເນາະ ເຮັດຫຍັງບໍ່ໄດ້ນະ ຊ່ອຍຫຍັງບໍ່ໄດ້ ຍັງເຫຼືອແຕ່ເຖົ້າຖ່ານເນາະ. ເຫັນນັ້ນແຫຼະ ຈັກຊິຊ່ອຍແນວເລີເນາະ ໄດ້ແຕ່ກິນເຂົ້າ ຍັງໄດ້ເຄື່ອງໃໝ່ເດ້ເນາະ ໄອ້ຈະໜ້າປະຊ້າງມ້າງຊິລະ ທຸກມາມື້ຮືນອີກ ໄຟໄໝ້ໝົດແລ້ວ ໂອ້ຍ ເວົ້າ ເດ້ເລີບາດນີ້ ລູກຫຼານ ຫຼານບ້ານເມືອງແຫຼະ ຫຼານບ້ານເມືອງ ລູກຫຼານກໍໄຟມັນລຸກແຮງໂລດທ່ານ ໄດ້ແຕ່ແນມເບິ່ງຫັ້ນແຫຼະ ໃຜຊິເຮັດຫຍັງໄດ້ເນາະ ເວົ້າແລ້ວເຫັນສະພາບ ມັນເປັນແນວນີ້ ວ່ານ້ຳໂປ່ງ ມັນໂປ່ງແຫ້ງນີ້ ໄຄໆແນ່ ນີ້ໂປ່ງມັນມີແຫ້ງນີ້ ໃຜເອົາລົດໄຖກໍໄດ້ ຍັງໄຄຢູ່ ເອົາລົດໄຖເອົາໄດ້ນະ ກັບລົດຈັກ ໃຜກວ່າບໍ່ໄດ້ຍັງຈະດີເຮີ້ຍ ໄດ້ຊັ້ນນະກໍ ດີແລ້ວ ໄດ້ດອກ ຖ້າໄມ່ໄດ້ຜູ້ອອກກໍຢູ່ໝົດເລີຍ ທັງລົດຈັກທັງລົດໄຖ ຍັງເຮົາເອົາໄມ່ໄດ້ ທຳເຂົາເອົາມາແລ້ວ ຕົວນັ້ນກໍເພິ່ງຜູ້ເດ ຕົວນີ້ເພິ່ງຜູ້ເດ ຢ້ານເຂົາມີລົງເນາະ ນັ້ນລະກໍໄຟມາ ລຸກໄປໝົດເດ້ ເພິ່ງ ມີລົງ ຄັນລາວຢູ່ຫັ້ນລາວບໍ່ລົງແທ້ນະ ມີລົງເພິ່ງໄດ້ເທົ່າຫັ້ນນີ້ແຫຼະ ເອົາເພິ່ງ ຢ່າໄດ້ເຄິ່ງແລ້ວກໍ ຍາດເອົາເຄິ່ງ ພໍດີຍາດເອົາເຄິ່ງພໍດີແລ້ວແຫຼະ ໄຟມາລາບໄໝ້ຮອດຄົນພຸ້ນແຫຼະນະ ເອົາໄຟລັດແລ້ວຕຸດຈຸດເລີຍເນາະ ໄຟລັດເລີຍ ລັດເກວເລີຍ ຄົນນ້ຳໃສ່ໄຟນີ້ນະນີ້ ເຂົາຂຶ້ນຄືກັນເນາະ ທຳອິດເນາະ ເຂົາວ່າ ລູກເອີຍ ມັນບໍ່ທັນເດ້ ບູມາລັດເກວ ເຂົາໂຕຈຸດເລີຍ ໂອ້ ມັນຮ້ອນ ມັນເອົາອີ່ຫຼີມື້ນີ້ນະ ລົມນີ້ ລົມກໍມີໄດ໋ ຕອນມັນລົມນະ ແດດອູໆມາ ເຊັດໂລດແຫຼະ ມັນຢາໄໝ້ ມັນຍັງໄໝ້ ໂອ້ ວ່າ ຢ່າວ່າແຕ່ໂຍມເຫຼັກກະເປີຍພຸ້ນແຫຼະ ຄວາມຮ້ອນເທົ່າໃດຈ້ະນະ ໄຟໄໝ້ເລີຍເກີບມັນນະ ຍ່າງບໍ່ ມັນຈະເປັນແຕ່ທາງບໍ່ເກີບມາແລ້ວມານີ້ ເອົາມາກິນດຽວ ຮູ້ວ່າເກີບມັນກໍຫາແຕ່ທາງເຮັດແຕ່ທາງ ມັນລະໂດດ ເຮົາມັນໂດດໄປແລ້ວກໍ ມັນກໍບໍ່ມີຫຍັງໃຫ້ລະ ຊ່ອຍຊ່ອຍໄດ້ນະ ມາເຫັນກະ ນີ້ກໍບໍ່ມີຫຍັງຊ່ອຍເລີຍເດີ ໃດໄດ້ນ້ຳໃຈມາເຫັນກັນເລັກໆນ້ອຍໆເນາະ ແລະຄອບຄົວຜູ້ປະສົບໄພນີ້ແຫຼະ ພໍ່ນ້ອຍທີ່ ພໍ່ນ້ອຍທີ່ເດີ ເດີ ໃຫ້ຜູ້ນີ້ກໍໄດ້ ຜູ້ນີ້ເວົ້າເພິ່ນກ່ອນ ຂໍສະແດງຄວາມເສຍໃຈນຳຫຼາຍໆ ເຈັບເລີຍເຮົາກັນ ຖ້າມີຜູ້ຊ່ອຍເຫຼືອ ເຮົາກໍຊິວ່າສົມທົບນຳ ຖ້າວ່າ ຄືເວົ້າແຫຼະ ເຄື່ອງນຸ່ງຂອງຖືກໍຍັງເຫຼືອແຕ່ເຊີຊົງຄາຄີງເລີຍ. ສົບອັນນີ້ກໍໄປທີ່ເປັນເນາະ ຍອມຮັບຄວາມເປັນຈິງນັ້ນແຫຼະ. ເຂົ້າໃຈເຈົ້າເດີ. ໂອ້ຍ ກໍຂອບໃຈຫຼາຍ ມັນແຜ່ກວ້າງແລ້ວມາຊ່ວຍເຫຼືອແດ່. ກໍເຮັດນັ້ນແຫຼະ ນີ້ກໍຈະຊ່ອຍເຫຼືອແລ້ວ ມັນໄດ້ຈະຊ່ອຍນຳ ມາເຫັນກໍໄດ້ ເຮັດກໍໄດ້. ເຮົາຍັງບໍ່ທັນເລີຍເນາະ. ບໍ່ມີເຮືອນຢູ່ແລ້ວ. ເຮົາບໍ່ມີເຮືອນຢູ່ແລ້ວ. ບໍ່ມີ ຍັງເລີຍ ໄປກັບພະເຈົ້າຄຳໜຶ່ງ ແລ້ວມາເຫັນກັບພີ່ນ້ອງ ກະທັງອຳນາດການປົກຄອງເພິ່ນກໍໄດ້ເນາະ ຈັກຊິເຮັດແນວໃດ. ເອົາຂໍ້ມູນນີ້ແຫຼະພີ່ນ້ອງເອີຍ ວອນຜູ້ໃຈບຸນຊ່ອຍເຫຼືອນີ້ແຫຼະ ຄອບຄົວຂອງພໍ່ຕາບໍ່ ຜູ້ນີ້ບໍ່? ພໍ່ຕານີ້ແຫຼະເນາະ ລູກຊາຍໜຶ່ງຄົນພີ່ນ້ອງ ກັບແມ່ເພິ່ນເນາະ. ໂອ້ຍ ພີ່ນ້ອງເອີຍ ຖ້າຜູ້ໃດເນາະ ພີ່ນ້ອງຝັ່ງລາວ ຫຼື ຝັ່ງໄທ ຕ່າງປະເທດ ພີ່ນ້ອງ ຕ້ອງການຄວາມຊ່ວຍເຫຼືອດ່ວນເນາະ ພີ່ນ້ອງທີ່ປະສົບເຄາະຮ້າຍນະ ຖືກໄຟໄໝ້ເນາະ ໝົດເລີຍພີ່ນ້ອງເອີຍ ບໍ່ໄດ້ຫຍັງເລີຍເນາະ ຄືເຫັນນັ້ນແຫຼະ ທີ່ບ້ານດົງບັງເນາະ ເມືອງວິລະບູລີ ແຂວງສະຫວັນນະເຂດນະ ເວລາກໍ 12 ໂມງຫາບ່າຍໂມງເນາະ ຂອງວັນທີ 16 ເດືອນ 9 ກັນຍາ ປີ 2025 ນີ້ທຸກຄົນ ສົດໆຮ້ອນໆເນາະ ຂອງເຮືອນບ່າວຕາແມ່ນບໍ່? ຂອງເຮືອນບ່າວຕາທຸກຄົນ ເຮືອນໄມ້ເນາະ ມຸງດ້ວຍກະເບື້ອງ ຄືເຫັນແລ້ວເອົາຫຍັງບໍ່ໄດ້ເລີຍທຸກຄົນເດ້ ຍັງເຫຼືອແຕ່ເສື້ອຄາຄີງເນາະ. ມາແຕ່ນາລາວກະ ລາວກໍໄປນາໄປໄຮ່ຄືເວົ້າແຫຼະເນາະ ມາເຫັນກະເຫັນແຕ່ອັນນີ້ເນາະ ພຽງແຕ່ຊົ່ວໂມງດຽວເທົ່ານັ້ນ ໄໝ້ນີ້ເນາະ ເຮືອນລາວນີ້ຄືຊິໃຫຍ່ເຕີບເນາະ ເຫັນເສົາສະຫຼານເນາະ ໄປສອງຫຼັງຕໍ່ໄດ້ເລີຍ ສອງຫຼັງຕໍ່ໄດ້ເລີຍ. ໃຫຍ່ຫຼາຍເຮືອນນະ ວ່າ 7 ຄູນ 8 ບໍ່ ອັນເຮືອນນັ້ນໃຫຍ່ນະ ເຮືອນນ້ອຍ 6 ຄູນ 7 ບໍ່. ໄຟອີກຕ່າງຫາກ ໄຟອີກຕ່າງຫາກ ເລິກໆ ພີ່ນ້ອງ ເຮືອນໃຫຍ່ຕ່າງຫາກ ເປັນສາມຫຼັງເປັນໄຟ ຍັງເຫຼືອແຕ່ເທົ່ານີ້ລະພີ່ນ້ອງເອີຍເນາະ. ວອນຜູ້ໃຫຍ່ໃຈດີພີ່ນ້ອງ ຕ້ອງ ຄ່ອນຂາດຄວາມຊ່ວຍເຫຼືອດ່ວນເນາະ ຄືເຫັນໃນສະພາບຄອບຄົວຂອງລາວກໍບໍ່ມີຫຍັງເລີຍທຸກຄົນເດ້ ຍັງເຫຼືອແຕ່ເສື້ອຄາຄີງເນາະ ກັບມາເນາະ ມັນໄໝ້ໝົດແລ້ວ ເຄື່ອງຫຍັງກໍບໍ່ໄດ້ຢູ່ເນາະ ເພາະວ່າມື້ນີ້ກໍມັນແດດອີ່ຫຼີນະ ມັນແດດອີ່ຫຼີທຸກຄົນ ເວລາມັນໄໝ້ພຽງແຕ່ຊົ່ວໂມງດຽວໝົດເລີຍເນາະ ໄຟໄໝ້ນີ້ ພີ່ນ້ອງຢູ່ໃກ້ນີ້ກໍໝົດໃນຢາກຊ່ອຍເນາະ ຈົນຂຶ້ນຮອດເຮືອນ ແຕ່ເອົາຫຍັງບໍ່ໄດ້ເນາະ ມັນມາແຮງບາດດຽວນະທຸກຄົນເນາະ ມັນມາແຮງບາດດຽວ ເຮັດໃຫ້ເອົາຫຍັງບໍ່ໄດ້ເລີຍເນາະ ຜູ້ຊິຊ່ອຍກະໂດດເຮືອນນຳລົງກໍຈະບໍ່ທັນ ເກືອບບໍ່ທັນພຸ້ນແຫຼະທຸກຄົນເດ້. ຍັງເຫຼືອແຕ່ຄວັນໄຟໄໝ້ເລັກນ້ອຍ ເຮັດຫຍັງບໍ່ໄດ້ເລີຍນະ ເອົາຫຍັງບໍ່ເປັນເນາະ. ມາເຫັນແລ້ວພໍນ້ຳຕາຄໍນຳເຈົ້າຂອງເພິ່ນເນາະ ໃນເລີກກໍຂໍສະແດງຄວາມເສຍໃຈນຳຄອບຄົວຂອງບ່າວຕານະເນາະ. ຄືເຫັນນະພີ່ນ້ອງເອີຍ ໄໝ້ຄັກໄໝ້ແນ່ ໄໝ້ແທ້ໄໝ້ວ່າ ໄໝ້ຈະບໍ່ເຫຼືອຫຍັງເລີຍເນາະ. ຊາວບ້ານເຂົາເຈົ້າກໍໄດ້ແຕ່ມາໃຫ້ກຳລັງໃຈທຸກຄົນ ເຮັດຫຍັງບໍ່ໄດ້ເນາະ ເຫັນນັ້ນແຫຼະ. ໂອ້ຍເນາະ ໃຜຊິຊ່ອຍຫຍັງໄດ້ອັນນີ້ ປະສົບພົບພໍ້ກະທັນຫັນບາດດຽວເນາະ ທັນຫັນບາດດຽວລະ ລູກເຕົ້າແລ່ນມາແຕ່ນາ ເລີ່ມໝຸນມາແລ້ວ ລູກຫຼານຢູ່ຕາມບ້ານກັນ ແລ່ນຂຶ້ນມາເຊີກໍບໍ່ທັນເຂົາເລີຍ ທັນແຕ່ລົດໄຖກັບລົດຈັກຄັນໜຶ່ງ ລົດໄຖຄັນໜຶ່ງເທົ່ານັ້ນ ກະຫັນໄມ່ໄດ້ເຂົາໝົດ. ໂອ້ ໂຖ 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 ຍາດຊະນະ ໄຟແລ່ນລັດເລີຍ ໂຕໂທດປຸ້ງ ໂອ້ ນັ້ນນະ ລົງມາ ເຂົາບຸກ ເກວເຈົ້າ ຊິນໃໝ່ເນາະ ຈັດເອົາເລີຍ ຊິນໃໝ່ ຊິນໃໝ່ ໂຖ ເຕັມຮີບເລີຍ ລຸກຈົນເອົາໂຄຍເຢັນລົງຕົວເວົ້າ ເຕັມຮີບເລີຍ ກັບ ຄລິບນີ້ຈະໄດ້ປິດພຽງເທົ່ານີ້ເນາະ ໃນເລີກກໍຂໍຂອບອົກຂອບໃຈ ຝາກກົດໄລກົດແຊເນາະ ຊ່ອຍໃນການທຳບຸນ ຫຼືວ່າປະກອບສ່ວນຢາກຊ່ອຍເຫຼືອຄອບຄົວຂອງພໍ່ຕານະທຸກຄົນເນາະ ຄອບຄົວຂອງພໍ່ຕາເນາະ. ກະບໍລິຈາກໄດ້ທັງຊ່ອງວິຖີຊີວິດຄົນໄທບ້ານ ທັງຢູທູບເນາະ ຫຼືວ່າຊ່ອງແຟນເພຈພູວົງບ່າວຜູ້ໄທ ພີ່ນ້ອງ ບໍລິຈາກໄດ້ເນາະ. ເຄື່ອງສົດໆຮ້ອນໆ ຄືເຫັນແຫຼະ ປະສົບພົບພໍ້ຍັງເຫຼືອແຕ່ເຊື້ອຄາຄີງທຸກຄົນເນາະ ມາເຫັນກັບຕາແລ້ວ ສິ່ງທີ່ບໍ່ເຄີຍພົບກໍໄດ້ພົບ ສິ່ງທີ່ບໍ່ເຄີຍພໍ້ກໍໄດ້ພໍ້ເນາະ. ມູນຄ່າເສຍຫາຍນີ້ຖືວ່ານັບບໍ່ໄດ້ເລີຍນະທຸກຄົນເນາະ. ເອົາຫຍັງບໍ່ໄດ້ເລີຍ ເອົາໄປຫຍັງບໍ່ໄດ້ເລີຍເນາະ ເຫັນແລ້ວພີ່ນ້ອງເອີຍ.